ສຳບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍເດີ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ເຮົາຕຽມຂອງຮຽບຮ້ອຍເນາະ ຫຸງເຂົ້າໄວ້ຮຽບຮ້ອຍ. ມື້ນີ້ເຮົາຊິມານຳສະເໜີເມນູຜັດໝູໃສ່ຕົ້ນອ່ອນທານຕະວັນກັບຜັກກະຫຼ່ຳປີເນາະ. ຜັດກິນແບບງ່າຍໆ ແຕ່ແຊບເດ້ ຜັດກິນຫຼາຍຮອບເດ້. ໃສ່ຕົ້ນອ່ອນທານຕະວັນລະມັນແຊບ. ອັນນີ້ຄືນ້ຳມັນເກົ່າເນາະ ນ້ຳມັນທີ່ເຮົາທອດໄກ່ມື້ນັ້ນແຫຼະ ເອົາມານຳໃຊ້ໃໝ່ ເພາະວ່າມັນຍັງໃສຢູ່ ກໍເລີຍໃຊ້ໄດ້. ຕາມດ້ວຍພິກກະທຽມທີ່ເຮົາຕຳໃສ່ລົງໄປເລີຍ. ເຮົາຊິຜັດໄຟອ່ອນໆກ່ອນເນາະ ເພາະວ່າໝາກພິກມັນເປັນໝາກພິກແຫ້ງ ມັນຊິໄໝ້ໄວ. ໃຊ້ໄຟອ່ອນ ນີ້ ຜັດໃຫ້ມັນຫອມໆ ແລ້ວຄ່ອຍເອົາໝູລົງເນາະ ໝູລົງ ຜັດໄປຈົນກວ່າມັນຊິສຸກ. ພິກກະທຽມເຮົາຫອມແລ້ວເນາະ ເຮົາກໍຊິເອົາໝູທີ່ເຮົາຫັ່ນ ນີ້ ອັນນີ້ຄືຂາໝູ. ເຮົາຊື້ມາແຕ່ແມັກໂຄງາມໆ ຊີ້ນມັນ. ມື້ນີ້ບໍ່ໄດ້ຍາກເນາະ ເຮັດກັບເຂົ້າ ເຮັດງ່າຍໆ ແຕ່ວ່າແຊບ ກິນກັບເຂົ້າເຈົ້າ ຫຸງເຂົ້າຮ້ອນໆ ກິນນຳ ໂອ້ ສຸດຍອດເລີຍ. ນີ້ ເຮົາກໍສາມາດປຸງໄດ້ເລີຍເນາະ ເພາະວ່າເຮົາໃສ່ໝູລົງໄປແລ້ວ. ເຮົາຊິທຳການປຸງເນາະ ອັນນີ້ລົດດີ ໃສ່ລົດດີລົງໄປ ຫຼາຍແດ່. ໃສ່ລົດດີແລ້ວຕາມດ້ວຍຊອດຖົ່ວຂຽວ ຊອດຝາເຫຼືອງເນາະ ເທແບບອ້ອມກະທະ ມັນຊິໄດ້ຫອມ. ກະເອົາເດີ. ຕາມດ້ວຍຜົງນົວ ຜົງນົວໃສ່ 1 ຊ້ອນໄປເລີຍ. ເຄື່ອງປຸງເຮົາກໍບໍ່ໄດ້ຍາກເນາະ ປຸງແຄ່ນີ້. ຂ້ອຍບໍ່ຄ່ອຍມັກໃສ່ຊອດຫອຍເນາະ ຮູ້ສຶກວ່າໃສ່ຊອດຫອຍແລ້ວມັນອອກເຄັມໆ ຂ້ອຍເລີຍບໍ່ມັກ. ຖ້າບໍ່ໃສ່ນະບໍ່ໄດ້ເຄັມເດ້. ປຸງປະມານນີ້ກໍແຊບ. ສຸດທ້າຍກໍຄືໃສ່ນ້ຳຕານເນາະ ໃສ່ນ້ຳຕານ 1 ຊ້ອນ ໃສ່ 2 ຊ້ອນກໍພໍ ນ້ຳຕານ. ອັນນີ້ເປັນນ້ຳກົ້ນຄົກເນາະ ທີ່ເຮົາຕຳແຈ່ວ ເທລົງເລີຍ. ເວລາຜັດມັນຈະໄດ້ແບບຄຸກຄິກ ແບບບໍ່ແຫ້ງເກີນໄປ. ນີ້ ເຮົາກໍຜັດໝູໃຫ້ມັນສຸກ. ເຮົາຊິຕົ້ມໄວ້ໃຫ້ໝູເຮົາເປື່ອຍກ່ອນຈັກໜ້ອຍເນາະ ຈັ່ງເອົາຜັກລົງເນາະ. ເຮົາປຸງແລ້ວຮຽບຮ້ອຍ ປຸງກໍຊິປະມານນີ້ແຫຼະ. ຖ້າມັນສຸກແລ້ວເຮົາກໍຊິມເນາະ ຖ້າບໍ່ພໍດີຫຍັງເຮົາກໍເພີ່ມໄດ້. ນີ້ເດ້ ແຕ່ປິດຝາໄວ້ກ່ອນ ໃຫ້ໝູມັນສຸກກ່ອນ ຈັ່ງເອົາຜັກລົງ. ລະຫວ່າງລໍໝູເຮົາສຸກ ມາເບິ່ງເຂົ້າເນາະ. ແທ້ແດນ ນີ້ ໜ້າກິນແຮງ ສຸກຮຽບຮ້ອຍເນາະ ເຂົ້າເຮົາກໍໄດ້ ບໍ່ຄ່ອຍເຫັນ. ນີ້ ຫອມຂະໜາດ ຫອມເຂົ້າສວຍ. ແທ້ແດນ ນີ້ ພົດແຮງຂະໜາດ. ຜັດໝູເຮົາສຸກແລ້ວເນາະ ດຽວເຮົາຊິເອົາຜັກເຮົາລົງ. ນີ້ ຂ້ອຍມັກໃສ່ນ້ຳແບບນີ້ເນາະ ເພາະວ່າເວລາເຮົາກິນ ເຮົາລາດເຂົ້ານະແຊບໆ. ດຽວຊິຊິມເບິ່ງກ່ອນເດີ ຊິມກ່ອນ ເພາະວ່າເວລາເອົາໃສ່ຜັກ ໃສ່ແປັບດຽວກໍປິດແກັສເນາະ ມັນສຸກ ຜັກມັນເປື່ອຍໄວ. ນົວໆ ເຄັມໆ ນິດໜຶ່ງ ພໍດີເຮົາໃສ່ຜັກກໍພໍດີເລີຍເນາະ ເພາະວ່າຜັກເຮົາໃສ່ມັນກໍຊິຈືດ. ນີ້ຜັກທີ່ເຮົາຕຽມໄວ້ ດອກຕົ້ນອ່ອນທານຕະວັນກັບຜັກກະຫຼ່ຳເນາະ ຜັກກະຫຼ່ຳກໍເຫຼືອຈາກຊຸບຜັກມື້ນັ້ນແຫຼະ ເພາະວ່າເອົາໄວ້ກໍບໍ່ຈັກຊິເຮັດຫຍັງ ກໍເລີຍມາຜັດໃສ່ໝູນີ້ແຫຼະ ແຊບ. ເວລາຜັກເຮົາເຫຼືອ ເຮົາຊຸບຜັກກະ ເຮົາໃສ່ຢ່າງລະໜ້ອຍເນາະ ໄວ້ລວມກັນມັນກໍຫຼາຍ ກໍເລີຍເຫຼືອຫຼາຍ ກໍເລີຍເອົາມາຜັດໃສ່ໝູ. ແຊບເດີພີ່ນ້ອງເອີຍ. ລອງຜັດເບິ່ງລະ ກິນກັບເຂົ້າສວຍຮ້ອນ ເບື່ອກັບເຂົ້າລາວ ລອງອາແດັບ. ອັນນີ້ບໍ່ໄດ້ແມ່ນໄທແທ້ເດີ ແບບ ເພາະວ່າມັກແບບຊີ້ເນາະ ໃສ່ ເບື່ອກັບເຂົ້າເຮົາກໍຜັດຈັ່ງຊີ້. ຜັດພໍມັນນັ້ນຍຸບໆ ແລ້ວກໍປິດແກັສໄດ້ເລີຍນະ ເພາະວ່າເຮົາບໍ່ໄດ້ເອົາໄວ້ດົນນະ ຜັກມັນຊິເປື່ອຍໂພດ ແລ້ວມັນຊິບໍ່ກອບ ເວລາເຮົາກິນມັນຊິບໍ່ກຶດໆນະ. ນີ້ ເຮົາຜັດໃຫ້ມັນພໍທົ່ວໆ ແລ້ວເຮົາກໍປິດແກັສໄດ້ເລີຍ. ນີ້ງ່າຍບໍ່ທຸກຄົນ? ງ່າຍແຮງ ແຄ່ຕຳໝາກພິກ ກະຕຽມ ແລ້ວກໍມາຜັດ. ຫັ່ນໝູນີ້ຫັ່ນບາງໆເດີ ມັນຈະໄດ້ສຸກໄວ. ນີ້ມັນເລີ່ມຍຸບແລ້ວເດີ ເຮົາກໍຊິປິດແກັສເນາະ. ເຮົາໃສ່ຜັກລົງໄປກໍພໍດີທີ່ເຮົາປຸງອະ ເພາະວ່າຕອນເຮົາຊິມຕອນນັ້ນຫາ ມັນອອກເຄັມໆໜ້ອຍໜຶ່ງເນາະ ແຕ່ວ່າຜັກມັນລົດຈືດ ພໍໃສ່ລົງໄປມັນກໍຊິພໍດີເລີຍ. ນີ້ ລຽບຮ້ອຍເດ້ ເຮົາປິດແກັສລະ ດຽວຜັກເຮົາຊິເປື່ອຍໂພດ. ນີ້ມັນກໍຊິສວຍງາມ ຜັດພໍມັນສະຫຼົບ ບໍ່ໄດ້ຜັດໃຫ້ມັນສຸກ. ໜ້າກິນແຮງ ເປັນຕາແຊບບໍ່? ນີ້ ມາເດີ ມາກິນເຂົ້ານຳກັນແຊບໆ. ຕອນເຊົ້າມື້ນີ້ກໍມີແຕ່ຢ່າງດຽວເລີຍ ເຮົາຜັດແລ້ວກໍເຮົາກິນຮອດຕອນແລງພຸ້ນ ເຮົາຜັດຫຼາຍໆເນາະ. ແຊບແທ້ແນ່ນອນ. ຕົ້ນອ່ອນທານຕະວັນນີ້ ເວລາເຮົາມາຜັດ ຫຼືໄປລວກຈິ້ມ ແຊບໆ ຂ້ອຍມັກເດີ. ນີ້ ລາໄປແລ້ວ ສະບາຍດີ.